ຂໍຄວາມຊ່ວຍເຫຼືອຈາກອ້າຍລີເພິ່ນບໍ່? ໂດຍ. ເລື່ອງລາວມັນເປັນຈັ່ງໃດລະ ກ່ອນຊິໄປຂໍຄວາມຊ່ວຍເຫຼືອຈາກເພິ່ນ? ເລົ່າໃຫ້ຟັງແດ່. ນຳເຮືອນນີ້ແຫຼະ ແບບມັນເພ ມັນອັນນັ້ນໝົດແລ້ວ. ກໍເລີຍໄປຂໍຄວາມຊ່ວຍເຫຼືອເພິ່ນ. ໂດຍ. ຕອນນັ້ນພໍ່ເຖົ້າມາ ໃຫ້ເຮືອນພໍ່ເຖົ້າ ເຮືອນພໍ່ເຖົ້າຢູ່ພີ້. ແຕ່ນ້ຳໃຊ້ນ້ຳຊອຍໃຊ້ໃຫ້ນີ້ ໄປໃຊ້ ໃຊ້ບ້ານຫຼັງນີ້. ພໍ່ເຖົ້າ. ພີ່ນ້ອງ ເປີດພາບມານີ້ກໍມາບ້ານນ້ອງລອຍ ຫຼືວ່າຂໍຄວາມຊ່ວຍເຫຼືອຈາກບ່າວລີນະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເຮືອນຊານບ້ານແປ້ນເພິ່ນ. ມື້ນີ້ກໍມາກັບບ່າວແອນຄືເກົ່າພີ່ນ້ອງ. ເຈົ້າບໍ່? ນ້ອງຫຍັງເກາະ? ນ້ອງລອຍ. ສະບາຍດີ. ຖາມ ແຕ່ຖາມຊື່ນ້ອງ ບອກຖາມເລີຍ. ດຽວຈັ່ງຖາມກັນ. ນ້ອງລອຍຕິ? ໂດຍ. ອາຍຸຈັກປີ? ອາຍຸ 16 ປີ. ອາຍຸ 16 ປີ. ໂດຍ. ແລ້ວຜູ້ໃດຈະນັ່ງຢູ່ນີ້? ເອື້ອຍ. ເອື້ອຍ. ໂດຍ. ເອື້ອຍ ອາຍຸຈັກປີເພິ່ນນະ? 17. 17. ໂດຍ. ແປວ່າ ທ້າຍປີຫົວປີ. ໂດຍ. ໄລ່ກັນ ຜູ້ນັ້ນເກີດກ່ອນ ເຈົ້າເກີດຕາມຫຼັງ. ໂດຍ. ຢູ່ສອງພີ່ນ້ອງນີ້ບໍ່? ຢູ່ກັນຈັກຄົນເຮືອນນີ້? ສອງພີ່ນ້ອງ ງານ ນ້ອງຊາຍໄປເຮັດງານແລ້ວຄົນໜຶ່ງ. ພໍ່ແມ່ເດ້ຊະ? ພໍ່ໄປເອົາເມຍໃໝ່ ແມ່ເສຍແລ້ວ. ກໍເລີຍຢູ່ສາມເອື້ອຍນ້ອງ. ໂດຍ. ຢູ່ຕາມລຳພັງ. ໂດຍ. ກໍໄດ້ເຮັດໄຮ່ ເຮັດກໍເຮັດນຳພໍ່ເຖົ້າ. ເດ້ ເຂົ້ານ້ຳຈຳປາເພິ່ນປັນໃຫ້ແບບໃດຊະ? ບໍ່ໄດ້ປັນ ໄດ້ກິນນຳເພິ່ນ. ໄດ້ກິນນຳເພິ່ນ. ໂດຍ. ໄດ້ປີລະຈັກສອບນະ? ປີນີ້ໄດ້ 90. 90. ໂດຍ. ບາງປີກໍກຸ້ມ ບາງປີກໍບໍ່ກຸ້ມ. ຫຼາຍຄົນບໍ່? ໂດຍ. ອໍ ແລ້ວຜູ້ນັ້ນເພິ່ນມີຄອບຄົວແລ້ວບໍ່? ຍັງບໍ່ທັນມີ. ແລ້ວຜູ້ອັນອ້າຍເດ້ຊະ? ບໍ່ມີອ້າຍ ມີແຕ່ເອື້ອຍ. ອັນຜູ້ທີ່ເອົາໄປຫາ ໄປເຮັດວຽກຫັ້ນໃດ? ນ້ອງຊາຍ ໂດຍ ເພິ່ນຍັງນ້ອຍ. ອໍ ນ້ອງຊາຍ. ໂດຍ. ເພິ່ນຫາແຕ່ອາຍຸ 10 ປາຍປີ. ແຕ່ວ່າເຈົ້ານີ້ໄດ້ຜົວກ່ອນເອື້ອຍ. ໂດຍ. ຜົວກ່ອນເອື້ອຍ. ໂດຍ. ຜູ້ຢູ່ໃນອູ່ນະລູກເຈົ້າເນາະ. ໂດຍ. ແລ້ວພໍ່ເພິ່ນໄປທາງໃດຊະນ້ອງລະ? ພໍ່ເພິ່ນໄປສູ່ເມຍ. ໂອ້ຍ ບໍ່ ພໍ່ເພິ່ນໄປເຮັດງານ. ພໍ່ໄປເຮັດງານ. ໂດຍ. ພໍ່ໄປເຮັດງານ. ແຕ່ເປັນຈັ່ງໃດຄືວ່າ ອັນທາງອ້າຍເຫັນເຈົ້າໄປຂໍຄວາມຊ່ວຍເຫຼືອຈາກອ້າຍລີເພິ່ນບໍ່? ໂດຍ. ເລື່ອງລາວມັນເປັນຈັ່ງໃດລະ ກ່ອນຊິໄປຂໍຄວາມຊ່ວຍເຫຼືອຈາກເພິ່ນ? ເລົ່າໃຫ້ຟັງແດ່. ນຳເຮືອນນີ້ແຫຼະ ແບບມັນເພ ມັນອັນນັ້ນໝົດແລ້ວ. ກໍເລີຍໄປຂໍຄວາມຊ່ວຍເຫຼືອເພິ່ນ. ໂດຍ. ຕອນນັ້ນພໍ່ເຖົ້າມາ ໃຫ້ເຮືອນພໍ່ເຖົ້າ ເຮືອນພໍ່ເຖົ້າຢູ່ພີ້. ແຕ່ນ້ຳໃຊ້ນ້ຳຊອຍໃຊ້ໃຫ້ນີ້ ໄປໃຊ້ ໃຊ້ບ້ານຫຼັງນີ້. ພໍ່ເຖົ້າ. ນີ້ເດ້ ກອກນ້ຳນີ້ ກອກນ້ຳຢູ່ນີ້. ແລ້ວຫ້ອງນ້ຳຫ້ອງໃນເດ້? ບໍ່ມີ. ປະປາສີຂຽວ. ໂດຍ. ໂອ້ ຫ້ອງນ້ຳທຳມະຊາດ. ໃຊ້ປາຄືບໍ່ມີພຸ້ນແຫຼະ. ໃຊ້ປາໄກເຕີບບໍ່? ໄກ. ແລ້ວສົມມຸດວ່າໜັກແຮງເຮັດໄດ້ບໍ່ ແລ່ນ? ໂດຍ. ຂ້າມທາງພຸ້ນແຫຼະ. ນີ້ແຫຼະ ຄອບຄົວຊານເພິ່ນກັນເນາະ ພີ່ນ້ອງເນາະ. ມື້ນີ້ມີຄົນເຂົ້າມາຫາແລ້ວບໍ່? ໂດຍ. ຜູ້ໃດນະເຂົ້າມາ? ບໍ່ຮູ້ຊື່ເພິ່ນ. ເພິ່ນມາກັນຈັກຄົນ? ມາຜູ້ໜຶ່ງ. ມາຜູ້ໜຶ່ງ. ໂດຍ. ບໍ່ຕູນບໍ່ ຫຼືໃຜເດເນາະ? ບໍ່ແມ່ນ. ບໍ່ແມ່ນ. ໂດຍ. ທາງນ້ອງກໍຍັງບໍ່ຮູ້ເນາະ. ໂດຍ ເພິ່ນມາໃໝ່. ມາໃໝ່. ໂດຍ. ໃຜເດເນາະ? ໃຜອະ? ບໍ່ຮູ້ຄືກັນ. ຂີ່ລົດໃຫຍ່ບໍ່ມາ? ລົດຈັກ. ຂີ່ລົດຈັກມາ. ແຕ່ທາງເຮົາກໍຍັງບໍ່ຮູ້ຄືກັນຫັ້ນແຫຼະ ພີ່ນ້ອງເນາະ. ບໍ່ຮູ້ວ່າເປັນໃຜເນາະ. ແຕ່ລະມື້ພາກັນກິນເຂົ້າກິນນ້ຳກັນຍັງບັດນີ້? ແກງຂຽດ ຫຼືວ່າຕຳຫຸ່ງໄປ. ຄົນໃດໄປຫາ? ບາງທີກໍເອື້ອຍ ເອື້ອຍບໍ່? ປ່ຽນກັນໄປຫາ. ເອົານະ ເອົາລູກ. ໂດຍ. ຈັກເດືອນແລ້ວລູກອັນນັ້ນ? ຫາກໍໄດ້ 3 ເດືອນ. 3 ເດືອນ. ໂດຍ. ເພິ່ນກໍໃຫຍ່ເນາະ ຕະມຸຕະມິເລີຍພີ່ນ້ອງເອີຍ. ກິນນົມຫຍັງນະ? ກິນນົມແມ່. ນົມແມ່ແດ່ ນົມຄຸນແດ່. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍ ຊື່ເພິ່ນຈັ່ງໃດນະ? ຊື່ຕ້າ. ນ້ອງຕ້າ ລູກນ້ອງລອຍ. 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 ນ້ອງລອຍຄົນລະບ້ານເນາະ ບໍ່ຈອຍ. ເອື້ອຍນີ້ຍັງບໍ່ມີຄອບຄົວເນາະ. ໂດຍ. ເພິ່ນເປັນໃບ້. ໂດຍ. ອ້າວ. ສະເພາະເພິ່ນຍັງບໍ່ປາກເນາະ. ໂດຍ. ແຕ່ວ່າລາວກໍຟັງເຮົາຮູ້ເລື່ອງບໍ່? ຮູ້ນຳເພິ່ນແຫຼະ. ເອົາ ແລ້ວເວລາຈະຢູ່ນຳກັນນີ້ ບໍ່ໄດ້ປາກນຳກັນບໍ່? ປາກກະເອົາມື ແບບແປພາສາ ເອົາມືເອົາ. ອໍ. ສົມມຸດຖາມລາວວ່າລາວກິນເຂົ້ານີ້ ລາວກໍບໍ່ຮູ້ບໍ່? ກິນເຂົ້າແລ້ວບໍ່ ກໍເຮັດແນວນີ້. ອໍ. ວ່າຢູ່ລາວນັ່ງດົນເຕີບ ລາວຄືບໍ່ປາກເນາະ. ຂ້ອຍຄືບໍ່ເຫັນລາວປາກ ກໍວ່າຢູ່. ລອງເວົ້າກັບລາວເບິ່ງດູນະ. ຖາມລາວວ່າລູກ ຕື່ນ. ຫົວ. ເພາະວ່າບໍ່ຈັກເນາະພີ່ນ້ອງເນາະ ເພາະວ່າເຮົາກໍບໍ່ໄດ້ຖາມເພິ່ນນະ ເລີຍບໍ່ຮູ້ເນາະ. ພໍ່ເລີກລາກັບແມ່ເຈົ້າກ່ອນບໍ່ ຫຼືວ່າອັນກ່ອນແມ່ຊິເສຍນີ້ນະ? ບໍ່ທັນເລີກລາ ແບບແມ່ເສຍກ່ອນ ແລ້ວກໍເພິ່ນໄປເສຍປີ ແລ້ວເພິ່ນກໍໄປເອົາເມຍໃໝ່. ອໍ ເພິ່ນໄປເອົາຢູ່ບ້ານໃດນະນ້ອງ? ບ້ານນີ້ແຫຼະ. ເພິ່ນບໍ່ໄດ້ມາຢ້ຽມມາຢາມເລີຍບໍ່ບັດນີ້? ເພິ່ນກໍມາຢູ່. ມາຫາລູກຫາເຕົ້າຢູ່ເນາະ ຫາລູກຫາຫຼານ. ອໍ. ຄືເຮືອນເຈົ້ານີ້ບໍ່ໄດ້ມີລົດບໍ່ນີ້? ຈັກ ມີແຕ່ພີ່ນ້ອງເອີຍ. ມີແຕ່ຜົວບໍ່ຫາເງິນຫາຄຳຄູ່ມື້? ໂດຍ. ເຈົ້າກໍລ້ຽງລູກລ້ຽງເຕົ້າເນາະ. ເພິ່ນກໍຝາກເງິນໃຫ້ທຸກເດືອນຢູ່ບໍ່? ເພິ່ນກໍຝາກມາກໍໄດ້ ພໍແຕ່ຊື້ເຂົ້າໃຫ້ລູກ. ເອົາ ຊື້ເຂົ້າຊື້ນົມນີ້. ໂດຍ. ເພິ່ນຫາເງິນຢູ່ໄທບໍ່? ໂດຍ. ອໍ ບ້ານດຽວກັນລະວະ? ບ້ານໂຄກກາງ. ຢູ່ໃສເດບ້ານ? ໂຄກກາງ. ໂຄກກາງຍາງໂຊງພຸ້ນ. ໂດຍ. ເມືອງຈຳພອນພຸ້ນ. ໂດຍ. ເມືອງຈຳພອນພຸ້ນ. ໂດຍ. ໂອ້ ໂຄກກາງຍາງໂຊງ. ຄືໄປເອົາໄກແທ້ນະ. ເພິ່ນມາສູ່ເຈົ້າບໍ່? ໂດຍ ເພິ່ນມາສູ່. ເຈົ້າເຄີຍເມືອບ້ານເພິ່ນແຫຼະ? ເຄີຍ. ໂຄກກາງຍາງໂຊງນະ ພີ່ນ້ອງເອີຍ ບ້ານເພິ່ນ ທາງບ້ານບ່າວຈ້ອຍພຸ້ນ. ທາງບ້ານບ່າວແອນພຸ້ນ. ທາງບ້ານບ່າວແອນ. ໄກບໍ່ເຈົ້າວ່າຈັ່ງໄປຫາບ້ານຜົວ? ໄກ. ໄກເນາະ. ໂດຍ ເມື່ອຍນັ່ງລົດ. ເມື່ອຍນັ່ງລົດເນາະ. ຮູ້ຈັກກັນແນວໃດນີ້? ຮູ້ຈັກທາງເຟສບຸກ. ມັກກັນດ້ວຍໂທລະສັບ. ມັກກັນທາງໂທລະສັບ. ໂດຍ. ໃຜໂທຫາກັນກ່ອນນີ້? ເພິ່ນ. ເພິ່ນທັກມາແລ້ວເພິ່ນວ່າຈັ່ງໃດນະ? ຂ້ອຍມັກເຈົ້າເດີບໍ່? ບໍ່ ເພິ່ນກະທັກທາງ ແລ້ວກະໂດຍໄປ ແລ້ວກະເພິ່ນຖາມວ່າມີແຟນແລ້ວບໍ່ ຈັ່ງຊັ້ນຈັ່ງຊີ້. ແຕ່ວ່າເພິ່ນກະມາຢູ່ພີ້ເດ້ເນາະ. ຄົບກັນດົນເຕີບບໍ່ ກ່ອນຈະໄດ້ມາຢູ່ນຳກັນ? ກະດົນເຕີບ. ເພິ່ນມາຄຸຍໃນບ້ານນີ້ບໍ່ ຫຼືວ່າຢູ່ກຸງເທບ? ຢູ່ກຸງເທບຕອນຊ່ວງຄົບ. ເຈົ້າກໍເຄີຍໄປທຳງານກຸງເທບ? ບໍ່ເຄີຍ. ອ້າວ ຢູ່ບ້ານ. ແຕ່ເພິ່ນຢູ່ກຸງເທບ. ໂດຍ. ແຕ່ເພິ່ນກໍມາຫາຢູ່ບ້ານ. ໂດຍ. ເຈົ້າຄືບໍ່ຢາກໄປທຳງານນຳເພິ່ນ? ຢາກໄປຢູ່ ແຕ່ຄາລູກ. ຄັນຈະໄປພັດບໍ່ມີຜູ້ໃດເອົາເນາະ. ໂດຍ. ຖ້າເອົາລູກໄປນຳນີ້ເດ້ຊະ? ມັນຍາກ ເພື່ອເຮັດພາສະປອດ. ຍາກເນາະ ມັນ ໂດຍ ໂດຍ ດຽວໂຕນັ້ນໂຕນີ້ ໂຕນັ້ນໂຕນີ້ອີກ ລ້ຽງຈົນໃຫຍ່ພຸ້ນຈັ່ງໄປ. ໂດຍ. ຖ້າສົມມຸດວ່າໄປກໍບໍ່ມີຄົນເອົາເລີຍ ທາງເອື້ອຍເພິ່ນກໍແບບນີ້ເນາະ ກໍຢ້ານເພິ່ນບໍ່ກຸ້ມເນາະ. ໂດຍ. ແຕ່ວ່າເພິ່ນກໍເບິ່ງຫຼານດີຢູ່ດອກເນາະ. ໂດຍ. ແລ້ວກໍໄປຫຼານລະດີຢູ່ພີ່ນ້ອງເອີຍ ແຕ່ ຕ່ວ່າລາວເປັນຄົນໃບ້ ລາວກໍຟັງ ເຮົາກໍໜ້າຊິຮູ້ຢູ່ ຄິດວ່າ ຮູ້ເນາະ ເພິ່ນບໍ່ຮູ້ ບໍ່ຮູ້ຕິ ໂດຍ ມີແຕ່ໃຊ້ພາສາເອົາ ເພິ່ນຈຶ່ງຮູ້. ບໍ່ ຄວາມໝາຍນີ້ກະ ເຫດຜົນນີ້ບໍ່ແມ່ນເວົ້າເພິ່ນ ກະຢ້ານເພິ່ນບໍ່ໄດ້ຍິນເນາະ ບໍ່ຈ່ອຍເນາະ. ເພິ່ນໄດ້ຍິນຢູ່ບໍ່? ແຕ່ວ່າ ເພິ່ນໄດ້ຍິນບໍ່? ບໍ່ໄດ້ຍິນ ຍິນກໍຢ້ານເພິ່ນບໍ່ເຂົ້າໃຈ. ອໍ ເຮົາກໍບໍ່ຮູ້ເນາະ. ໂດຍ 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 ມັນກໍບໍ່ຄ່ອຍຮູ້. ຄຸນຫາຊື້ຫຍັງ ຊື້ເຫຼັກບໍ່? ໂດຍ ໝູ່ບ້ານຢູ່ຊ່ອງງຽບ. ຖາມນ້ອງເພິ່ນໄດ້ບໍ່ ຈ່ອຍ? ບໍ່ເຫັນກໍບໍ່ຮູ້ຈັກວ່າຈະຖາມຫຍັງນ້ອງເພິ່ນ. ເພິ່ນເຮັດຫຍັງອັນນັ້ນນະ? ເພິ່ນເຮັດງານດອງພໍ່. ອໍ ວັນຊືນນີ້ ນ້ອງພໍ່ເຈົ້າ. ໂດຍ. ອໍ ເພິ່ນຫາກິນດອງນີ້. ໂດຍ. ອໍ ເພິ່ນອາຍຸຈັກປີແລ້ວພໍ່ເຈົ້ານະ? 30 ຫຼື 40 ນ້ອງກໍບໍ່ຮູ້. ອໍ ເພິ່ນກໍມີມາເພິ່ນກິນດອງແລ້ວເນາະ. ໂດຍ. ເຈົ້າໄດ້ສາກິນແລ້ວບໍ່? ຍັງ. ອໍ ເພິ່ນກໍໄປຫາເງິນແຕ່ງ. ຜົວໄປຫາເງິນມາແຕ່ງເຈົ້າເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະຊີວິດຄູ່ມັນບໍ່ໄດ້ງ່າຍເດ້ເນາະ ບໍ່ຈ່ອຍເນາະ. ແມ່ນ. ເພາະວ່າເຮົາບໍ່ມີມັນກໍຍາກຫັ້ນແຫຼະ ຕ້ອງໃຊ້ ຄວາມຫຼັງຍາກ. ມີລູກມີເຕົ້າກະຈຳຫັດກະວິນນີ້ ຄືວ່າຫັ້ນແຫຼະ. ແມ່ນແຫຼະ. ລ້ຽງລູກນຳ ຫາເງິນມາແຕ່ງເມຍນຳ ຫາກະເພື່ອຊິໄດ້ແຕ່ລະບາດ. ໂອ້ ເພື່ອຈະໄດ້ເງິນ 1,000 ບໍ່ແມ່ນງ່າຍໆເນາະນ້ອງເນາະ. ໂດຍ. ໄປເຮັດຫາຫຍັງ ຍົກຕົວຢ່າງວ່າຢູ່ບ້ານແຖວນີ້ເພິ່ນເຮັດວຽກອີ່ຫຍັງນ້ອງ? ບໍ່ ແບບເພິ່ນກໍໄປຫາຂຸດກົບຂຸດຂຽດມາຂາຍຢູ່. ແຕ່ກ່ອນເຈົ້າຍັງບໍ່ທັນມີລູກ ເຈົ້າກໍໄປບໍ່? ຫາຂຸດກົບຂຽດ. ໄປ ໄປຫາຂຸດກົບຂຸດຂຽດ ໄປເຮັດອັນແດງ. ພໍໄດ້ບໍ່? ພໍໄດ້ມື້ສິບມື້ຊາວ. ຄູ່ມື້ນີ້ກໍໄປຢູ່ບໍ່? ຄູ່ມື້ນີ້ບໍ່ໄດ້ໄປ ບໍ່ມີໃຜເອົາລູກໃຫ້. ຄາວຽກເນາະ ຄາເອົາລູກ. ຄືວ່າມື້ວານນີ້ເຫັນໄປບ້ານນ້ອງຂວັນບໍ່? ໂດຍ ໄປຫຼິ້ນເພິ່ນ. ຮູ້ຈັກກັນບໍ່? ຮູ້ຈັກ ເປັນໝູ່ກັນ. ເປັນໝູ່ລຸ້ນດຽວກັນ. ໂດຍ. ນ້ອງຂວັນກໍ 17 ປີຄືກັນເດ້ເນາະ. ໂດຍ. ນ້ອງຂວັນ 17 ນ້ອງ 16. ແປວ່າລາວເປັນເອື້ອຍເຈົ້າ. ໂດຍ. ແປວ່າ ຄືສ້າງຄອບຄົວແຕ່ນ້ອຍແທ້ນ້ອງ? ສ້າງດ້ວຍຄວາມຈຳເປັນ ບໍ່ມີໃຜເຮັດໄຮ່ເຮັດນາຊ່ອຍພໍ່. ກໍເລີຍຈຳເປັນຕ້ອງສ້າງຄອບຄົວເນາະ. ແຕ່ກີ້ນະບໍ່? ໂດຍ. ສ້າງຄອບຄົວມານີ້ຈັກປີແລ້ວນີ້? ສ້າງມາ 2004 ປີກາຍນີ້. ກຳລັງຊິຮອດປີໜຶ່ງເນາະ. ໂດຍ. ວ່າງ່າຍກໍຍັງບໍ່ທັນຮອດປີເນາະ ບໍ່ຈ່ອຍ. ກຳລັງຮອດ 10 ເດືອນ 10 ເດືອນ 8 ເດືອນ 10 ເດືອນນີ້ແຫຼະ ປະມານນີ້ເນາະພີ່ນ້ອງ. ແຕ່ວ່າເຮືອນຊານນີ້ກໍພໍຢູ່ຢູ່ເນາະ. ໂດຍ ພໍຢູ່ ກໍເວລາຝົນຕົກກໍປຽກໝົດ. ອໍ ມັນຮົ່ວບໍ່ທາງ? ມັນພາ ມັນສາດ ຝາມັນບໍ່ອັນນັ້ນ. ເວລາລົມກໍເຮືອນກໍຄວາຍ. ມັນພະ ມັນພະນີ້ເນາະ. ມັນສາດແລ້ວເດ້. ໂອ້ ມັນ ເພາະຝາມັນເພໝົດແລ້ວ. ຖ້າວ່າເຮົາປ່ຽນຝາ ມັນກໍຢູ່ໄດ້ສະບາຍເນາະ. ຢູ່ໄດ້ຢູ່ ແຕ່ວ່າຢ້ານລົມ ມັນກໍຄວາຍແດ່. ຢ້ານລົມ. ວ່າສິ່ງທີ່ຈຳເປັນທີ່ສຸດຕອນນີ້ແຫຼະ ຫ້ອງນ້ຳແຫຼະເນາະ ບໍ່ຈ່ອຍເນາະ. ແມ່ນ. ຫ້ອງນ້ຳ ແລະດິນຢູ່ເຈົ້າຮອດໃສບັດນີ້? ດິນກໍດິນພໍ່ເຖົ້າ ບໍ່ແມ່ນດິນເອງ ເພິ່ນໃຫ້ຢູ່. ເພິ່ນຍັງບໍ່ໄດ້ແບ່ງໃຫ້ບໍ່ນີ້ນະ? ໂດຍ. ອໍ ຄັນແມ່ນເພິ່ນໃຫ້ຊື້ກໍຕ້ອງໄດ້ຊື້ແຫຼະ ເພາະວ່າທາງພໍ່ເຈົ້ານະເປັນລູກລາວບໍ່ ຫຼືວ່າແມ່? ເປັນຫຼານເຂີຍ. ອໍ ແມ່ເປັນລູກ. ອໍ ເພາະວ່າແມ່ລາວເສຍແລ້ວເດ້. ມັນກໍບໍ່ຍາກດອກ ມັນກໍເປັນມູນຂອງແມ່ເພິ່ນ ເພິ່ນກໍ ແມ່ນ ປັນໃຫ້ລູກໃຫ້ຫຼານ ໃຫ້ ໜ້າຊິເປັນນີ້ເດ້ ເປັນເພິ່ນນີ້ແຫຼະ. ໜ້າຈະປະມານນີ້ ຄິດວ່ານະ ປະມານນີ້ເນາະ. ຄືມາມື້ນີ້ເຮົາກໍບໍ່ໄດ້ມີຫຍັງເນາະ ບ່າວຈ້ອຍເນາະ. ແມ່ນ. ພໍດີວ່າຫຼັງຈາກທີ່ມາແຕ່ບ້ານນ້ອງຂວັນ ແວະວຽນມາ ອັບເດດນ້ອງລອຍ. ຢາກວ່າແມ່ນ ຢາກວ່າແຕ່ນ້ອງລອຍເນາະ ພີ່ນ້ອງເນາະ. ນ້ອງລອຍ. ພໍ່ເຄີຍໄປຫານ້ອງລອຍຢູ່ບ້ານອີ່ຫຍັງ ບໍ່ຈ່ອຍ? ທຳພະ. ບ້ານທຳພະບໍ່ ນ້ອງລອຍນະ? ແມ່ນ. ກໍເລີຍຕິດປາກມາເນາະ ພີ່ນ້ອງເນາະ. ນ້ອງລອຍເປັນນ້ອງລອຍ ນ້ອງລອຍເປັນນ້ອງລອຍໄດ້ບັດນີ້. ນ້ອງລອຍໃໝ່ຕອນນີ້. ນ້ອງລອຍຄົນໃໝ່ເນາະ. ໂດຍ ຈຸດປະສົງນ້ອງເພິ່ນວ່າເພິ່ນກໍຢາກໄດ້ນີ້ແຫຼະ ຝາບ້ານເນາະ ພີ່ນ້ອງເນາະ. ຢາກໃຫ້ຝາເຮືອນມັນແໜ້ນໜາ. ແມ່ນ ເພາະ ຝາຍາມມັນກະຊິບໍ່ໄດ້ພາໄທເນາະ ເພິ່ນວ່າເນາະ. ແມ່ນ. ສຳຄັນຄືນ້ຳຄືໃນນີ້ແຫຼະ ໃຫ້ມີຂອງຕົວເອງ. ໂດຍ ແຕ່ວ່າບໍ່ຈ່ອຍ. ແມ່ນ. ເວລາຝົນຕົກ ຍາມຝົນນີ້ມັນບໍ່ຖ້ວມໝົດບໍ່? ຖ້ວມ ນ້ຳກໍມັນ ຄືນ້ຳແກງນີ້ແຫຼະ. ມັນອັ່ງໝົດແລ້ວ ເພາະວ່າມັນຫຼຸບເດ້ ຄິດວ່າເດ້ ສາເບິ່ງດິນ. ເອົ້າ ກໍຊັ້ນກໍມີແຕ່ວ່າມື້ໜ້າມື້ໃນພຸ້ນແຫຼະເນາະ ບໍ່ຈ່ອຍເນາະ. ແມ່ນ ຊິເຂົ້າມາຢ້ຽມມາຢາມນ້ອງໃໝ່ ກໍຊິແວະວຽນມາເນາະ. ຜູ້ໃຫຍ່ເພິ່ນໃຊ້ເຮົາກໍຊິໄດ້ມາອີກເນາະ ພີ່ນ້ອງເນາະ. ຈະໄດ້ແວະວຽນມາອັບເດດນ້ອງເພິ່ນຫັ້ນແຫຼະ. ມາມື້ນີ້ກໍບໍ່ໄດ້ມີຫຍັງຫຼາຍ ມີຂອງຕ້ອນນ້ອງເພິ່ນເລັກໆນ້ອຍໆນັ້ນແຫຼະ ເອົາງ່າຍໆກໍໄດ້. ເອົາ ກໍມີແຕ່ມື້ໜ້າມື້ໃນເດີ ທາງອ້າຍມາຢ້ຽມມາຢາມໃໝ່ເດີ. ເອົາ ສະບາຍດີ. ເບິ່ງປີໜ້າມື້ເນາະ. ເດີ ພໍ່ແມ່ພີ່ນ້ອງເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງເນາະ. ເຮົາກໍມາອັບເດດທາງບ່າວລີເພິ່ນມາຖ່າຍພີ່ນ້ອງເນາະ ເພິ່ນຂໍຄວາມຊ່ວຍເຫຼືອ ຢາກໄດ້ຝາກະຈາດພີ່ນ້ອງເນາະ. ມັນຂີ່ໄດ້ ມັນບໍ່ໄປແລ້ວມາຂາຍໂລດ. ນີ້ແຫຼະເນາະ ເຮືອນຊານບ້ານແປ້ນຂອງນ້ອງເພິ່ນກໍຫຼັງໃຫຍ່ເຕີບຢູ່ພີ່ນ້ອງເນາະ.